ເບິດທຸກຄົນ. ຕອນນີ້ເຮົາກໍຢືນຢູ່ວັດຄິມໂບ ພີ່ນ້ອງ. ວັດຄິມໂບກໍຢູ່ລັດເທັກຊັສ ເມືອງຟອດເວີດເດີ. ສັນຕິທຳມາລາມ. ວັດລາວ ວັດລາວຫຍັງກໍ? ສັນຕິທຳມາລາມ. ສັນຕິທຳມາລາມເນາະ. ວັດແລກ ເປັນວັດແລກສຳລັບປີ ຈັດປີໃໝ່ 2025. ທຸກໆປີເນາະ ວັດນີ້ເພິ່ນກໍຈັດກ່ອນໝູ່ໂລດ ສຳລັບຢູ່ເທັກຊັສ. ໃຜມີເວລາກໍ ມີຫຼາຍວັດເດ້. ມີຫຼາຍວັດ ເພາະວ່າໃນວັດນີ້ກໍເລີ່ມຊະກ່ອນ. ເລີ່ມກ່ອນ. ມື້ນີ້ແມ່ບ້ານບໍ່ໄດ້ມານຳເດີ ແມ່ບ້ານຄາວຽກ. ໂຈະໄວ້ຊະກ່ອນ. ໂອກາດໜ້າ ແມ່ບ້ານວ່າງຊິພາມາ. ບັດນັ້ນຊິພາໄປເບິ່ງກັນນະ. ບັດນັ້ນພາເບິ່ງບັນຍາກາດລອບໆໃນວັດ ວັດຄິມໂບ ຢູ່ຟອດເວີດເດີ ຟອດເວີດ ເທັກຊັສ. ຈັດດອກໄມ້ ຈັດ ບໍ່ແມ່ນດອກໄມ້ເດ້ເນາະ ດອກໄມ້ບໍ່ນີ້? ກໍດອກໄມ້ແຫຼະ ດອກໄມ້ຍາງ. ດອກໄມ້ຍາງ. ເອີ ງາມນີ້ນະ. ດອກໄມ້ຍາງ. ນີ້ເພິ່ນມີແຕ່ອາສາສະໝັກເດີ ນີ້ນະ ມີແຕ່ຜູ້ໃຈບຸນ. ໃຄແຕ່ຝົນບໍ່ຕົກນະມື້ນີ້ເນາະ. ບໍ່ຕົກດອກ. ມື້ຮືກໍບໍ່ຕົກດອກ. ມື້ອື່ນກໍບໍ່ຕົກ ມື້ຮືກໍບໍ່ຕົກ. ມາເດີ ມາບຸນ ມາບຸນ ມາເອົາບຸນນຳກັນ ມາເອົາບຸນນຳກັນເດີ. ບຸນວັດຄິມໂບເນາະ. ເປັນວັດຄິມໂບ ວັດປີໃໝ່ເອົາກ່ອນໝູ່ ເພາະມັນມີຫຼາຍວັດ. ປີໃໝ່ເລີ່ມແລ້ວເດີ. ປີໃໝ່ ປີໃໝ່ຢູ່ອາເມລິການີ້ຫຼິ້ນຮອດຈົນເດືອນຈູນພຸ້ນເດີພີ່ນ້ອງເອີຍ. ຄັນຜູ້ໃດຢາກມ່ວນມາຢູ່ອັນນັ້ນອາເມລິກາເດີ ປີໃໝ່ 2 ເດືອນພຸ້ນ. ແມ່ນໆ. ນັບຕາມມື້ອາທິດນີ້ນະ ມື້ນີ້ ກໍຫຼິ້ນປີໃໝ່ 2 ເດືອນ. ມື້ນີ້ມັນຈັດໄດ້ມື້ນີ້ ເພິ່ນບອກວ່າຢາກໃຫ້ໄດ້ໄປເຫັນທຸກລັດເດ້ ຄົນລາວເຮົາຊ່ອຍກັນ. ແມ່ນໆ. ບໍ່ໄດ້ມາດອກ ວັນສຸກວັນອາທິດ ຂ້ອຍບໍ່ໄດ້ໄປງານ ຈະໄປທົ່ວວັນ ດອກໄມ້ກໍມີແຕ່ ບໍ່ໄດ້ໄປງານ ວັນທີບໍ່ມາຈັກບາດ. ຜູ້ຈັດດອກໄມ້ກໍງາມ. ສະບາຍດີ. ມີແຕ່ FC ເຮົາທັງນັ້ນເດ້. FC FC ເທົ່ານີ້ເບິດເລີຍ. FC ເບິດແຫຼະ ແມ່ນເບິດແຫຼະແຖວນີ້ຫາເນາະ. ໄລ່ໃຫ້ເບິ່ງໃຫ້ຕະຫຼອດ. ສົ່ງເສີມກັນເອງແລ້ວເນາະ. ຄົນລາວເຮົາເນາະ. ແມ່ນໆ ແມ່ນຫັ້ນແຫຼະ ມີຫຍັງກະແຈ້ງໂລດເດີ. ຍິນດີອັນນະ ຟັງ. ອັນນັ້ນເພິ່ນແຟຊັ່ນ ອັນນັ້ນນະ ລຸ້ນອາວຸໂສ ລຸ້ນອັນນັ້ນໜຸ່ມຍັງນ້ອຍ. ກຳລັງເປັນບັກມ່ວງເຮີມ. ອັນນີ້ໝ່ອງອັນເຈົ້າ ອັນນ່າ ເພິ່ນຊ້ອມຊິເດີນແຟຊັ່ນມື້ອື່ນ. ເພິ່ນຊິມາກວດນາງງາມກໍຢູ່ທີວີຕົວນີ້ ອັນນັ້ນຢູ່ສເຕຈຕົວນີ້ບໍ່? ສເຕຈນີ້ແມ່ນນາງງາມນາງສັງຂານຢູ່ສເຕຈຕົວນີ້. ອໍ ເພິ່ນມາກວດວັນເສົາເນາະ. ມື້ແລງວັນເສົາ. ອັນນີ້ເພິ່ນມາຊ້ອມກັນ ມື້ນີ້ແຟຊັ່ນ ພວກແຟຊັ່ນອັນນີ້. ຫຼານສາວນີ້ແມ່ນຄົນຊິນເດ້. ຫຼານສາວຫວາ? ຫຼານສາວ. ເອົາໃສ່ຄັນຮົ່ມມັນບໍ່? ແມ່ນ. ມາແຂ່ງນາງງາມມື້ນີ້. ບໍ່ ມັນມາເດີນແຟຊັ່ນຊື່ໆ. ເດີນແຟຊັ່ນ. ອໍ ອັນນີ້ເພິ່ນມາຊ້ອມເດີນແຟຊັ່ນ. ອັນນີ້ກໍວັນສຸກເດີ ມາຊ້ອມເດີນແຟຊັ່ນ. ຊິມີຊຸດໃດລະນີ້? ຫຼາຍຊຸດ. ຄືນນີ້ພຸ້ນນະ. ນີ້ ອັນນີ້ ນີ້ເພິ່ນກໍມາຊື້ ປີໃໝ່ລາວເດີ. ສະບາຍດີປີໃໝ່ລາວ Happy Lao New Year ເດີ. ຢູ່ໃສບອກເພິ່ນແດ່. ດຽວນີ້ພວກເຮົາຢູ່ Fort Worth ວັດຄິມໂບ. ມາເດີ ມາມ່ວນ ມາຫຼິ້ນ ມາທ່ຽວນຳກັນເດີ. ມື້ເລີ່ມທຳອິດມື້ນີ້ນະ ມື້ທຳອິດ. ແມ່ນ ໃຈຫຼາຍໆ. ມື້ນີ້ວັນສຸກ. ແມ່ນແລ້ວ ວັນສຸກ ມື້ນີ້ວັນສຸກ. ມື້ນີ້ວັນເສົາ ວັນອາທິດ. ເພາະວ່ານີ້ ອັນນ່າ ມື້ນີ້ເພິ່ນເຮັດບຸນຫົດນ້ຳ ເຈົ້າຕ້ອງຕຸ້ມໂຮມມາ ອັນຕຸ້ມໂຮມມາ. ມື້ເຊົ້ານີ້ກໍຝົນຕົກເຊົ້າ. ແຕ່ວ່າຝົນກໍໄດ້ຜ່ານໄປແລ້ວເນາະ ກໍມີເວລາກໍມາເດີ ມາຫຼິ້ນມາມ່ວນນຳກັນເນາະ. ເຮັດຂອບໃຈ. ໂອ້ ມີຫຼາຍແນວ ມີລາບ ມີຂະຫຼາມ ມີຕຳບັກຫຸ່ງ ມີເຂົ້າໜຽວ ອາຫານລາວໆບ້ານເຮົາ ມີຄົບໝົດເດີ. ຂອບໃຈຫຼາຍໆ. ຂອບໃຈ ເຈົ້າ. ໂອເຄ. ຢູ່ໃສແມ່ຄ້າ? ແມ່ຄ້າມີຫຍັງແດ່ນີ້ນະ? ແມ່ຄ້າມີຫຍັງແດ່? ໃສ ໃສ ມາ ແມ່ມາຖ່າຍເອົາລາບກໍໄດ້. ໃສ ມີຫຍັງ ມີຫຍັງຂາຍແດ່ນີ້ນະ? ລາບຕຳບັກຫຸ່ງ. ອໍ ມີລາບ ນີ້ເດ້ ລາບເດີ ລາບງົວສົດໆເດີ. ລາບມາແຕ່ໃສນີ້ນະ? ມາແຕ່ Fort Smith. ໂອ້ Arkansas. ມາ ຊື່ຮ້ານຊື່ຫຍັງນີ້? ຊື່ອັນໃດ? ຊື່ຮ້ານລະ ຊື່ໄລວັນຄິດເຊິນເດີ ນີ້ເດ້ ເຂົ້າຫຼາມເດີ. ບັ້ງລະເທົ່າໃດນີ້? ບັ້ງລະ 10 ດອນ ບັ້ງໃຫຍ່ໆນີ້ນະ. ມາສະໜັບສະໜູນເພິ່ນເດີ ມັນມາແຕ່ທາງໄກ. ມາແຕ່ທາງໄກເດີ. ໂອ້ ມີສົ້ມປາໂດ ສົ້ມໝູອີກເດີ. ອໍ ເທົ່າໃດ? ອໍ ລະ 5 ດອນ. ບໍ່ແພງເນາະ. ສົ້ມປາໂດ. ແລ້ວມີຫຍັງນີ້? ອັນນີ້ອ່ອມຂີ້ເຫຼັກເດີ ໃສ່ໄຂ່ມົດແດງ ໃສ່ໜັງ ໃສ່ນັ້ນ ເຮັດແບບລາວໆເຮົານີ້ນະ. ເບິ່ງດູ ມາຢູ່ຕ່າງແດນກໍໄດ້ກິນອ່ອມຂີ້ເຫຼັກ ແກງໄຂ່ມົດແດງ. ລາບກໍລາບຂາງົວໃໝ່ໆ. ໂອ້ ມີຕຳບັກຫຸ່ງອີກບໍ່ນີ້? ຕຳບັກຫຸ່ງ ມີເຂົ້າປຽກອີກ. ອໍ ເຂົ້າປຽກ. ຕຳບັກຫຸ່ງ. ຄົກລະເທົ່າໃດນີ້ ຕຳບັກຫຸ່ງ? 10 ດອນ ຄົກໜຶ່ງ 10 ດອນ. ໂອເຄ. ມີເຂົ້າປຽກພ້ອມ. ເຂົ້າປຽກກໍ 10 ດອນ. ອໍ ນ້ຳຍັງບໍ່ທັນໄດ້ເຮັດ ເພາະວ່າມັນຍັງອັນນັ້ນຢູ່ ກຽມເຄື່ອງຢູ່ມື້ນີ້. ຍັງກຽມເຄື່ອງເດີ. ອັນເດີ ປ້າຍນະ ອັນເດີ ປ້າຍນະ. ອັນເດີ ລາບ ສົ້ມ. ໃຜມາແຖວນີ້ກໍມາແວ່ສະໜັບສະໜູນເພິ່ນເດີ. ມາແຕ່ກວ້າງແຕ່ໄກເດ້. ມາແຕ່ໄກ. ນຳໄປຄາຊິໂນອີກກໍໄດ້ ຊາກິໂນເດ້. ໂອ້ ຊາກິໂນ ເຈີກັນຊາກິໂນອີກ. ເຈີກັນຊາກິໂນອີກ. ມີປີ້ງອີກໄດ໋. ອໍ ປີ້ງ ປີ້ງຍັງບໍ່ໄດ້ປີ້ງເດ້. ຍັງບໍ່ໄດ້ປີ້ງ ຫ້າງໄວ້ຊື່ໆ. ມື້ອື່ນພຸ້ນແຫຼະ. ມາເດີ ມາເດີ ມາສະໜັບສະໜູນເພິ່ນ. ເດ້ ຂອບໃຈເດີແມ່ຄ້າ. ໂອເຄ FC ເຈົ້າເດີ. ຂອບໃຈ ຂອບໃຈ. ອ້າວ ຂໍສຽງສົດໆໃຫ້ຫາງເຄື່ອງແດ່ເນາະ. ຂອບໃຈຫຼາຍໆທ່ານທັງສອງທີ່ເອົາມາຟ້ອນກັນຢ່າງງາມໆ ເປັນກຳລັງໃຈໃຫ້ແກ່ຄະນະດົນຕີເດີ. ໂອ້ຍ ຂອບໃຈກັບສຽງຕົບມືມາລັອກປອກແປກຫຼາຍໆ ທີ່ຂ້າງຮ້ານເບື້ອງນີ້. ສະບາຍດີ ຂາຍອ້ອຍເນາະມື້ນີ້. ມາລັອກປອກແປກເປັນ ຖືວ່າ ກ່ອງລະເທົ່າໃດນີ້ ຂາຍອ້ອຍນີ້? ຈັ່ງໃດກໍຕາມ ກ່ອງລະ 10 ດອນ. ຜູ້ມີກຽດນີ້ຍິ່ງດີສະເໝີ. ມາ ມາ ທ່ຽວປີໃໝ່ ມາສະໜັບສະໜູນ. ຄັນຊັ້ນຣີທາຍແຕ່ດົນເລີຍ ຄັນແມ່ນບໍ່ນະ. ອັນນີ້ ໂອ້ ຮ້ານນີ້ກໍ ອັນນັ້ນພໍ່ຄ້າ. ໂອ້ ປັ່ນນ້ຳມັນອ້ອຍ ເອົາ 10 ດອນຄືກັນ. ວັດຄິມໂບເຮົາເນາະ ຄັນນີ້ເນາະ. ມີຫຼາຍຢ່າງຫຼາຍແນວເດ້ນີ້ນະ. ເອົາ ມ່ວນຊື່ນກັນໄປເລື້ອຍໆເນາະຄັນນະ. ໂອເຄ. ຂາຍນ້ຳດີກວ່າໄດ້ເງິນດີກວ່າ. ຮ້ານນີ້ ຂາຍນ້ຳໄດ້ຂາຍດີເດ້. ເວລາມັນຮ້ອນນະ ແມ່ລາວຂາຍຈົນ ລາວຂາຍນ້ຳບໍ່ທັນ. ສະບາຍດີແມ່ຄ້າ. ສະບາຍດີ. ໂປຣໂມດຮ້ານເລີຍ ໂປຣໂມດຮ້ານເລີຍ ໂປຣໂມດຮ້ານເລີຍ. ສະບາຍດີອ້າຍ. ມາພີ້ກໍໄດ້. ເປັນຫຍັງ? ໂປຣໂມດຮ້ານເລີຍ. ໂອ້ ມາກັບແມ່. ອໍ ມາກັບແມ່. ອໍ ມີຫຍັງຂາຍແດ່ນີ້ນະ? ມີແຕ່ແນວແຊບໆ ແນວແຊບໆ. ແມ່ນລະ ອາຫານລາວໂດຍສະເພາະ. ໂອ້ຍ ນຶກວ່າໃຜ. ແຈ່ວປາແດກ ສົ້ມປາ ສົ້ມປາ. ເອົາອອກກ່ອນ ຢ້ານຄົນບໍ່ຈື່. ແມ່ນນັ້ນລະ. ເອົາໂປຣໂມດໃຫ້ກັນເລີຍຊັ້ນ. ເອົາແມ່ ອັນນີ້ກໍມາທ່ຽວບຸນເດ້ນີ້. ແມ່ນລະ. ມາແຕ່ໃສລະ? ກໍຮູ້ສຶກເປັນກຽດເນາະ ທີ່ໄດ້ມາຢ້ຽມບຸນຄັ້ງແລກທີ່ຢູ່ໃນອາເມລິກາ ບຸນປີໃໝ່ລາວສະເຫຼີມສະຫຼອງຢູ່ທີ່ວັດເກມໂບ ເມືອງຟອດເວີດ ເທັກຊັສ. ມາເບິ່ງແດ່ເດີ ມາເບິ່ງ ມາແຍງນຳເພິ່ນແດ່ເດີ ຝາກເນື້ອຝາກຕົວແດ່ ວັດເພິ່ນກະ ວັດທີ່ວ່ານ້ອຍກວ່າໝູ່ຢູ່ໃນເທັກຊັສນີ້ລະ ແຕ່ວ່າເລີ່ມກ່ອນໝູ່ ແຕ່ວ່າເພິ່ນກະເລີ່ມກ່ອນໝູ່ເນາະ ຄູບາເພິ່ນກະໃຈດີ ແມ່ຄ້າແມ່ຂາຍເພິ່ນກະຈັດຫາອາຫານ ມີແຕ່ແນວແຊບໆ ແບບອາຫານລາວໆເລີຍໃດ໋. ເຮົາໄປເບິ່ງເບິ່ງ ອາຫານເຮົາມີຫຍັງແດ່ນີ້ ອັນນ່າ ອາຫານເຮົາກະມີນີ້ ແຈ່ວແບບບ້ານເຮົາລະນີ້ນະ ແຈ່ວ ແຈ່ວ ອັນນີ້ກະຈະເປັນສົ້ມປາ ສົ້ມປາ ສົ້ມປາເນາະ ອັນນີ້ກະຊິແມ່ນແຈ່ວປາແດກ ແຈ່ວໝາກກອກ ອີ່ຫຍັງນີ້ແຫຼະ ອໍ ແຈ່ວບອງ ກ່ອງລະເທົ່າໃດນີ້ສ່ວນຫຼາຍ? ອັນນີ້ຂາຍ 5 ດອນ 5 ດອນ 5 ດອນ 10 ດອນ ອໍ ຈະພໍດີ 10 ດອນ ກັບໃຫຍ່ຂະໜາດນີ້ກະຊິ 10 ຫຼຽນ ຂະໜາດນີ້ກະຊິປະມານ 5 ດອນ ກະຍັງຫໍ່ສົ້ມເລີຍເນາະ ສົ້ມມາ ສົ້ມ 2 ດອນ ອໍ ສົ້ມ 2 ດອນ ເຂົາກິນຕາຍແທ້ຕາຍວ່າເນາະ ອັນນ່າ ແມ່ນໆ ໆ ສົ້ມແບບບ້ານເຮົາລະນີ້ນະ ເພິ່ນຄັ້ນດ້ວຍມືເອງ ແລ້ວກະ ແມ່ນລະ ອັນນ່າ ໃສ່ໝາກເຜັດ ໃສ່ໃບຕອງສົດ ດຽວກະຊິຊື້ໄປຊີມເບິ່ງ ລອງເບິ່ງ ຫຼືວ່າຊິຊີມໃຫ້ເບິ່ງບໍ່? ໃຫ້ຊີມໃຫ້ເບິ່ງບໍ່? ເອົາໄຂ່ເບິ່ງຂ້າງໃນດູ ຫໍ່ໃຫຍ່ສ່ຳໃດນີ້ ຢູ່ລາວ ຂ້ອຍກະ ເບິ່ງດູນີ້ ຫໍ່ ຂ້ອຍຍັງສົງໄສນະ ຫໍ່ໃບຕອງ ສົງໄສເພາະວ່າເຫັນເພິ່ນແກະດູທາງ ແກະຕັ້ງແຕ່ໃບຕອງ ແມ່ນ ມາແລ້ວສົ້ມມັນຕະເປາະນີ້ ເອົາເບິ່ງດູ ຫໍ່ຢູ່ ອັນນີ້ມັນສົ້ມອາເມລິກາກະຊິຕ່າງຢູ່ເນາະ ເອົາເບິ່ງດູນີ້ ເອົາເບິ່ງຂ້າງໃນ 2 ໂດລາ ໃຫຍ່ເດີ ໃຫຍ່ເດີ ໂອ້ຍ 2 ໂດລາ ໃຫຍ່ເດີ ໃຫຍ່ເດີ ຂະໜ້ອຍ 2 ຫວາ 2 ໂດລາ 2 ດອນ ໂອ້ 2 ດອນນະ ເປັນກິນເນາະ ສົ້ມຫຍັງນີ້ນະ? ສົ້ມໝູໃສ່ໜັງໝູທີ່ວ່າເພິ່ນຊອຍເອງເນາະ ໂອ້ ແລ້ວກະຫອມຂະໜາດເດ້ນີ້ ຫອມໆ ຫອມຂະໜາດນະ ເອົາເດີ ເດີ ມາເດີ ເອົາຊີມເລີຍ ຊີມເລີຍ ລົດຊາດເປັນໃດ? ຊີມນະ ໂອ້ ແຊບຂະໜາດ ແຊບ ໂອ້ ແຊບ ແຊບ ແບບບ້ານເຮົາ ໂອເຄ ໂອເຄ ເຮົາກະຊິໄດ້ເອົາຈັກສອງຫໍ່ຊະກ່ອນ ເອົາໃຫ້ເດີຈັກສອງຫໍ່ ຊື້ເພິ່ນສອງຫໍ່ ກະຊິເອົາ ມື້ນີ້ເພິ່ນກະ ເພິ່ນຊື້ 12 ອັນ ບໍ່ ເຈັດອັນ ເຈັດອັນໃຫ້ເຈົ້າສອງ ໂອ້ ໂອເຄ ເປັນເກົ້າອັນ ເພິ່ນຈ່າຍພ້ອມເດີມື້ນີ້ ຂອບໃຈເດີ ບຸນຄ້ຳນຳສູ່ 14 ກະຢ່າລະ ຢ່າ ຂອບໃຈຫຼາຍໆ ຂອບໃຈ ຂອບໃຈ ມາທຳບຸນເດ້ ບຸນຄ້ຳນຳສູ່ ບຸນຄ້ຳນຳສູ່ເດີ ເອົາໃຫ້ລາວສອງ ໂອເຄ ຂອບໃຈເດີ ຂອບໃຈ ເອົາ ສ່ວນນີ້ເປັນນັກດົນຕີແດ່ ຈະສີ່ເປັນຫ້າ ເປັນຫ້າ ຂອບໃຈເດີ ບຸນຄ້ຳນຳສູ່ເນາະ ໂຊກດີປີໃໝ່ເດີ ກິນສົ້ມແຊບໆເດີ ໃຈ ຢາກອັນໃດ ຮັບປະທານອັນໃດກະຂໍເຊີນເນາະ ແລ້ວກະໄປ ຫຼັງຈາກຮັບປະທານແລ້ວກະມາມ່ວນມາຊື່ນກັບຄະນະວົງດົນຕີເນາະ. ຈັ່ງໃດກໍຕາມ ຄະນະວົງດົນຕີເຮົາຊິໄດ້ມ່ວນກັນໄປເລື້ອຍໆ. ຈັ່ງໃດກໍຕາມ ດີອົກດີໃຈ ອາຫານບ້ານເຮົາ ເຂົ້າໂພດ ນ້ຳຫວານ ນີ້ ຫວານ ເຂົ້າໂພດ ອັນນີ້ໄຂ່ປີ້ງ ໄຂ່ປີ້ງ ມີສົ້ມ ມີປາແຫ້ງ ປີ້ງແລ້ວບໍ່ນີ້ ປາແຫ້ງ ເຮົາຍັງບໍ່ ປາແຫ້ງອາລາສກາ ອາລາສກາ ໂອ້ ມາແຕ່ໄກແທ້ນີ້ນະ ຂີ່ເຮືອບິນມາ. ອັນນີ້ສົ້ມຫຍັງນີ້ນະ? ສົ້ມໝູ ສົ້ມໝູ ເທົ່າໃດນີ້? ນ້ອງຊອຍຫິວມາເອົາເດີ. ໝົດຖົງນີ້ເທົ່າໃດນີ້? 10 ດອນ. ອໍ ຖົງ 10 ດອນ ອໍ. ອັນນັ້ນສົ້ມປາ ອັນນີ້ສົ້ມໝູ. ໂອ້ ສົ້ມປາ ສົ້ມໝູ. ໂອ້ຍ. ກັບບ້ານແລ້ວ ແມ່ບ້ານ ຊ່ອງແມ່ບ້ານເລີກການແລ້ວ. ບັດນີ້ເຮົາຊິກັບບ້ານກັນເດີ ເຈີກັນມື້ໜ້າ ພີ່ນ້ອງມີໂອກາດກໍມາຫຼິ້ນບຸນປີໃໝ່ ບຸນວັດກິມໂບ ຟອດເວີດ ເທັກຊັສ. ມື້ນີ້ກໍມື້ທຳອິດເນາະ ມື້ແລກ ມື້ນີ້ກໍມື້ວັນສຸກ ມີວັນສຸກ ວັນເສົາ ວັນອາທິດ. ໂອເຄ ວັນອາທິດເປັນທີ່ເຊິ່ງນະ. ເອົ້າ ເຈີກັນຄລິບໜ້າ ພີ່ນ້ອງ ບາຍບາຍ.